ານຜູ້ຊົມ, ມື້ນີ້ພິເສດ ເພາະວ່າຂ້າພະເຈົ້າມັກຂຽນບົດຄວາມລົງຢູ່ໃນເຟສບຸກ ຄັນຊິວ່າ. ກະມື້ນີ້ນີ້ ເພາະວ່າມີເອັຟຊີບາງຄົນເນາະ ຂຽນມາ ຂ້າພະເຈົ້າອ່ານບໍ່ຢາກໄດ້ ເພາະວ່າໂຕໜັງສືມັນຍັງນ້ອຍໂພດ ວ່າຊັ້ນ. ດັ່ງນັ້ນຂ້າພະເຈົ້າກໍເລີຍຄິດວ່າຈະມາເວົ້າ ອັດເປັນຄລິບເວົ້າສູ່ກັນຟັງຊະ ເພາະວ່າບໍ່ຕ້ອງອ່ານເນາະ. ຂ້າພະເຈົ້າຊິເວົ້າເລື່ອງເງິນ 1.8 ຕື້ໂດລາ ລໍຖ້າເຈົ້າຂອງໄປທວງເອົາ. ຫຼາຍທ່ານກໍອາດຈະອ່ານໄປແລ້ວທີ່ຂ້າພະເຈົ້າຂຽນລົງ, ແຕ່ມື້ນີ້ຂ້າພະເຈົ້າຈະເອົາເວົ້າຄືນ. ກໍຄັນຊິເວົ້າເງິນ 1.8 ຕື້ໂດລາ ເພິ່ນຖືກເກັບໄວ້ຢູ່ໃນບັນຊີ ຫຼື ຢູ່ໃນທະນາຄານກາງຂອງລັດຖະບານ. ເພາະເງິນຈຳນວນນີ້ມັນເປັນເງິນຂອງບຸກຄົນທົ່ວໄປ ທີ່ວ່າເວລາລັດຖະບານຂຽນເຊັກ ຫຼືວ່າຈ່າຍອອກໄປແລ້ວ ຜູ້ກ່ຽວເຈົ້າຂອງເຊັກ ຫຼືວ່າເຈົ້າຂອງເງິນຕົວນັ້ນບໍ່ໄປຮັບເອົາ, ເງິນກໍເລີຍຕົກຄ້າງຢູ່ໃນທະນາຄານຂອງລັດຢູ່ຄືເກົ່າ. ໝາຍເຖິງມາຮອດປັດຈຸບັນນີ້ມີປະມານ 1.8 ຕື້ກວ່າ. ແລະເງິນປະເພດນີ້ນະ ເປັນເງິນຂອງ ຕົວຢ່າງວ່າເຊັກ ເວລາລັດຖະບານເຮັດເຊັກສົ່ງໄປໃຫ້ຜູ້ໃດຜູ້ໜຶ່ງ, ບັງເອີນເຊັກຕົວນັ້ນພັດບໍ່ໄປຮອດຊະ ດ້ວຍເຫດຜົນຫຍັງກໍຕາມ, ຕົວຢ່າງວ່າໄປສະນີອາດຈະສົ່ງຜິດບໍ ຫຼືວ່າມັນໄປຕົກເຮ່ຍເສຍຫາຍຢູ່ນຳບັນດາການຂົນສົ່ງແມ່ນຕ່າງໆ ຫຼືວ່າເຊັກຜູ້ກ່ຽວຫັ້ນໄດ້ຮັບແລ້ວ ແຕ່ວ່າເອົາໄປໄວ້ຜິດບ່ອນ ລະຫາບໍ່ເຫັນເລີຍ ກໍເລີຍວ່າລືມໄປເລີຍ ແລ້ວເງິນຈຳນວນນີ້ກໍເລີຍບໍ່ມີໃຜໄປເອົາ. ໝາຍເຖິງວ່າຍັງຄ້າງຢູ່ຫັ້ນ ເປັນຊື່ຂອງຜູ້ກ່ຽວ, ໝາຍເຖິງວ່າຂອງຜູ້ໃດກໍຜູ້ນັ້ນມີສິດໄປເອົາໄດ້ຕະຫຼອດເນາະ. ຫຼືວ່າກໍລະນີທີ່ວ່າ Depo Direct ຫຼືວ່າ Direct Deposit ກໍເວລາທ່ານປ່ຽນບັນຊີ ປ່ຽນແບັງ ປ່ຽນທະນາຄານແມ່ນຫຍັງແຫຼະ ລະບໍ່ໄດ້ແຈ້ງໃຫ້ລັດຖະບານ, ລັດຖະບານສົ່ງໄປເຂົ້າບັນຊີນັ້ນ, ແຕ່ວ່າເນື່ອງຈາກວ່າຊື່ແມ່ນຫຍັງ ນາມສະກຸນ ຫຼືວ່າບັນຊີຫັ້ນຖືກປິດໄປແລ້ວ, ເງິນຕົວນັ້ນຈະຕີກັບເຂົ້າບັນຊີຂອງລັດຖະບານຄືເກົ່າ. ບາດນັ້ນເງິນຕົວນັ້ນກໍຍັງຢູ່ຫັ້ນ ເປັນຊື່ຂອງທ່ານຢູ່ ເປັນຊື່ຂອງບຸກຄົນຄົນນັ້ນຢູ່ ວ່າຊັ້ນຊະ. ກະເງິນຕົວຢ່າງວ່າເງິນ TPS ຫຼືວ່າພາສີຊື້ຂາຍທີ່ວ່າລັດຖະບານສົ່ງຄືນໃຫ້, ອັນນີ້ເວົ້າສະເພາະຢູ່ໃນແຄນາດາເນາະ. ເງິນທີ່ເອີ້ນວ່າ GST QST ຫຼືວ່າ TPS TVA ຫັ້ນລະ. ແລ້ວນອກນັ້ນກໍເປັນເງິນປະເພດທີ່ວ່າເງິນ income tax ເວລາເຮົາເຮັດ income tax ໄປແລ້ວ ຫຼືວ່າ impôt ເຮົາເຮັດໄປແລ້ວ ລັດຖະບານສົ່ງຄືນໃຫ້ເຮົາ, ແຕ່ບັງເອີນຂຽນເຊັກໄປແລ້ວ ເງິນເຊັກນັ້ນມັນອາດບໍ່ໄປຮອດບໍ່ ຫຼືແນວໃດກໍຕາມ, ຫຼືວ່າທ່ານຍ້າຍທີ່ຢູ່ບໍ ແລ້ວບໍ່ໄດ້ແຈ້ງໃຫ້ລັດຖະບານ, ເຊັກນັ້ນກໍເລີຍບໍ່ຕົກເຖິງມືຂອງເຈົ້າຂອງ. ເພາະສະນັ້ນເຊັກກໍເລີຍຕີກັບໄປຫາລັດຖະບານ, ເຊັກຕົວນັ້ນກໍຍັງຄ້າງຄາຢູ່ຄືເກົ່າ. ແລ້ວເປັນຫຍັງຂ້າພະເຈົ້າຈຶ່ງເວົ້າເລື່ອງນີ້? ເພາະວ່າໃນເມື່ອເງິນ 1.8 ຕື້ປາຍນີ້ ອາດຈະເປັນເງິນຂອງຜູ້ໃດຜູ້ໜຶ່ງໃນລະຫວ່າງທີ່ວ່າພວກເຮົານີ້ກໍໄດ້ເນາະ. ແລ້ວວິທີທີ່ຈະກວດເບິ່ງຫັ້ນວ່າແມ່ນເງິນຂອງໃຜຫັ້ນ, ວິທີງ່າຍທີ່ສຸດລະແມ່ນໜຶ່ງ ໄປອັນນ່າ ລົງທະບຽນເນາະ ຫຼືວ່າ register enregistrer ຢູ່ໃນອັນ Mon Dossier ຫຼືວ່າ My Account ຢູ່ໃນເວັບໄຊຂອງລັດຖະບານເນາະ, ຈະເປັນລັດຖະບານການາດາ ຫຼືລັດຖະບານເກເບັກກໍໄດ້. ເວລາທ່ານໄປລົງທະບຽນເປີດບັນຊີກັບບັນດາບັນຊີຂໍ້ມູນຫັ້ນນະ ກັບລັດຖະບານແລ້ວ, ການຕິດຕໍ່ຕ່າງໆລະຫວ່າງທ່ານກັບລັດຖະບານ ມັນຈະຢູ່ໃນຫັ້ນໝົດ. ຕົວຢ່າງວ່າ income tax ຫຼືວ່າ impôt ປີໃດທ່ານເຮັດຫຼືບໍ່ເຮັດ ມັນກໍບອກຢູ່ຫັ້ນ. ຫຼືວ່າທ່ານມີເຊັກທີ່ວ່າຍັງບໍ່ທັນໄດ້ໄປ encaisser ຫຼືໄປ cash ກໍຍັງຢູ່ຄືເກົ່າ. ໝາຍເຖິງວ່າທ່ານສາມາດເຫັນໄດ້ວ່າຊັ້ນຊະ ຄັນວ່າທ່ານໄປເປີດ dossier ຫຼືວ່າ account ຫັ້ນນະ. ສິ່ງສຳຄັນທີ່ສຸດກ່ອນຊິເປີດ account ນະ ທ່ານຕ້ອງມີຂໍ້ມູນ ກໍທົ່ວໄປກໍແນ່ນອນເນາະ ວັນເດືອນປີເກີດ ເລກ social ແລ້ວກໍມີອັນນ່າ ສຳຄັນທີ່ສຸດແມ່ນ avis cotisation ຫຼືວ່າ notice of assessment ຂອງເວລາເຮົາເຮັດ income tax ໄປແລ້ວ ລັດຖະບານຈະສົ່ງຄືນໃຫ້ເຮົາ. ແລະຢູ່ໃນແຈເບື້ອງຂວາເທິງຫັ້ນ ມັນຈະມີເລກ ເຂົາເອີ້ນວ່າເລກ Number Avis Cotisation ຫຼື Number Notice of Assessment ນະ ທ່ານຕ້ອງມີໂຕນີ້ ຄັນບໍ່ມີໂຕນັ້ນ ທ່ານເປີດບໍ່ໄດ້ເນາະ. ຄັນບໍ່ມີກໍໂທໄປຫາລັດຖະບານ ລັດຖະບານສາມາດເອົາໃຫ້ທ່ານໄດ້ເນາະ ຕິດຕໍ່ Revenu Québec ຫຼື Revenu Canada ອັນນັ້ນເຂົາເຈົ້າມີໃຫ້ ໝາຍເຖິງວ່ານີ້ເປັນສິດຂອງເຮົາ. ອັນນັ້ນແມ່ນອັນໜຶ່ງນະ ທີ່ວ່າສາມາດເບິ່ງໄດ້ ແລ້ວກະອັນໃດທີ່ວ່າມັນຄ້າງຄາກ່ຽວກັບເລື່ອງເຮົາກັບລັດຖະບານ ມັນຈະຢູ່ໃນຫັ້ນໝົດ ຂໍ້ມູນຕ່າງໆເນາະ ທ່ານສາມາດເຂົ້າໄປເບິ່ງໄດ້. ອັນນັ້ນອັນໜຶ່ງ. ອັນທີສອງມາ ຖ້າວ່າທ່ານບໍ່ສາມາດຈະເປີດ Mon dossier ຫຼືວ່າ My Account ຫັ້ນໄດ້ ທ່ານກໍໂທໄປຫາ Revenu Canada Revenu Québec ກໍໄດ້. ໂທໄປກໍມີແຕ່ບອກວ່າ ດຽວນີ້ນີ້ຂ້ອຍຢາກໄດ້ຂໍ້ມູນຕ່າງໆຢູ່ໃນໄຟລ໌ ຫຼືວ່າຢູ່ໃນ dossier ຂອງຂ້ອຍຫັ້ນ ວ່າມີຫຍັງແດ່. ແລ້ວກໍໂດຍສະເພາະຄັນເວົ້າເຖິງເລື່ອງເຊັກທີ່ບໍ່ທັນໄດ້ encaissé ຫຼືບໍ່ໄດ້ cash ນີ້ ວ່າມີບໍ່ ຊື່ ເຂົາຈະບອກທັນທີເນາະ. ຄັນມີແລ້ວ ເຂົາຈະສົ່ງຟອມມາໃຫ້ວ່າທ່ານຕ້ອງໄດ້ຂຽນ. ຫຼັງຈາກຂຽນໄປແລ້ວຫັ້ນ ທ່ານຕ້ອງເຊັນ. ໝາຍເຖິງວ່າເຮົາຈະ copy ມາຫຍັງບໍ່ໄດ້ ເຮົາຕ້ອງສົ່ງແບບວ່າເຊັນຕົວຈິງ ເຊັນກັບມືເຮົານີ້ແຫຼະເນາະ ສົ່ງໄປໃຫ້ເຂົາ. ອັນນີ້ແມ່ນຂັ້ນຕອນໃນການອັນນ່າ ທີ່ຈະຂໍເງິນຈຳນວນນັ້ນຄືນ. ກໍເງິນໃນຈຳນວນ 1.8 ຕື້ນີ້ລະ ຢູ່ໃນນັ້ນອາດຈະມີເງິນຂອງເຮົາ ຂອງທ່ານ ຂອງໝົດທຸກຄົນຢູ່ໃນຫັ້ນ. ໃຜມີໂອກາດກໍລອງຕິດຕໍ່ຖາມເບິ່ງ ບາງທີຈະມີເນາະ. ເພາະວ່າເງິນຂອງລັດຖະບານນີ້ມັນມີຫຼາຍປະເພດ ທີ່ວ່າຄົນບໍ່ໄດ້ໄປເຄລມ. ຕົວຢ່າງວ່າມັນ ນອກຈາກອັນນ່າ impôt personnel ເນາະ ແລ້ວກໍມີປະເພດຂອງ entreprise ຫຼື coopération ຕ່າງໆ ກໍມີຫຼາຍ. ເພາະວ່າສ່ວນຫຼາຍແມ່ນເລື່ອງບັນຫາເລື່ອງການຕິດຕໍ່ລະຫວ່າງເຮົາກັບລັດຖະບານນັ້ນແຫຼະ ເພາະເຮົາຍ້າຍທີ່ຢູ່ບໍ ຫຼືວ່າດ້ວຍເຫດໃດກໍຕາມ ແລ້ວເງິນນັ້ນຈະຄ້າງຄາຢູ່. ເປັນຈັ່ງໃດກໍລອງເຂົ້າໄປເບິ່ງເນາະ ບາງທີໂຊກດີ ອາດຈະມີເງິນຂອງເຮົາຢູ່ໃນນັ້ນກໍໄດ້ເນາະ. ເຮົາຂໍຍຸຕິໄວ້ເທົ່ານີ້ກ່ອນນະ ສຳລັບມື້ນີ້ເນາະ. ໂຊກດີທຸກຄົນ ສະບາຍດີ.